າຍດີ ສະບາຍດີ ພົບກັບຂ້ອຍ ຄອນສະຫວັນ ຈາກຊ່ອງໄອທີສາລະ. ມື້ນີ້ມີຄລິບມາໃຫ້ສາລະຄວາມຮູ້ອີກ ກ່ຽວກັບການນຳໃຊ້ Microsoft Excel ເບື້ອງຕົ້ນເນາະ. Microsoft Excel ກໍເປັນໜຶ່ງໃນຕະກຸນ Microsoft Office ເຊິ່ງມັນກໍມີຄວາມສຳຄັນຫຼາຍເນາະ. ນອກຈາກ Word ກໍມີ Excel ເພາະວ່າໂປຣແກຣມໂຕນີ້ຈະໃຊ້ຫຼາຍໃນວົງການຄິດໄລ່ ໂຕທີ່ມີສູດ ມີການຄິດໄລ່ ມີຕາຕະລາງ ມັນຈະສະດວກສະບາຍຫຼາຍກວ່າ Word ເນາະ. ເພາະວ່າ Word ນີ້ສ່ວນຫຼາຍຈະເວົ້າເລື່ອງເອກະສານເທົ່ານັ້ນ, ແຕ່ໂຕນີ້ມັນຈະເວົ້າເລື່ອງການຄິດໄລ່ Microsoft Excel ນີ້. ຖ້າອັນໃດກ່ຽວຂ້ອງກັບການຄິດໄລ່ ກ່ຽວກັບສູດ ກ່ຽວກັບອັນນັ້ນ ແລ້ວມັນ Microsoft Excel ຈະເປັນທາງເລືອກທີ່ດີໃຫ້ເຮົາເນາະ. ມັນສາມາດຄິດໄລ່ໄດ້ທຸກຢ່າງ ແຕ່ເຮົາຫາກຮູ້ບໍ່ໝົດຊື່ໆເນາະ. ສະນັ້ນຈະມາແນະນຳໃນເບື້ອງຕົ້ນນີ້ກໍມີການ ກໍຄືແຖບ ບັນດາແຖບຕ່າງໆນີ້ກໍຄ້າຍຄືກັບ Word ເນາະ. ຖ້າຜູ້ໃດຮູ້ແລ້ວກໍດີ, ຖ້າຜູ້ໃດຍັງບໍ່ຮູ້ກໍເບິ່ງ. ອັນນີ້ ພວກນີ້ກໍເປັນ toolbar ທາງລັດເນາະ, ທາງດ່ວນ ທາງລັດ. ເວລາເຮົາຈະ ອັນນີ້ກໍເປັນປຸ່ມ save ປຸ່ມຍ້ອນກັບ ປຸ່ມໄປທາງໜ້າ. ພວກ open ພວກ new ພວກນີ້ກໍຄ້າຍຄືກັບ Word ເນາະ, ເປີດເອກະສານໃໝ່ຕ່າງໆ, print preview ມັນກໍມີຢູ່ນີ້ເນາະ. ແລ້ວກໍຕໍ່ມາກັບ file ກໍຄືກັນເນາະ, ມັນມີປຸ່ມ save ບັນທຶກ save as ບັນທຶກຕົວໃໝ່, ບັນທຶກແລ້ວ ຖ້າເປັນໄຟລ໌ເກົ່າແລ້ວມັນຈະແຍກໄຟລ໌ໃຫ້ເນາະ, ຈະມີສອງໄຟລ໌. ຖ້າ save ຕົວນີ້ແລ້ວມັນຈະຕິ່ງຕົວເກົ່າເນາະ, ແຕ່ວ່າເຮົາປ່ຽນແປງມາຫຍັງແລ້ວ ມັນ save ເຂົ້າໄປແລ້ວມັນຈະ save ທັບຕົວເກົ່າເລີຍ. ແຕ່ຖ້າເຮົາບໍ່ທັນ save ເປັນເອກະສານທີ່ເຮົາເປີດຂຶ້ນມາ ເຮົາຍັງບໍ່ທັນ save ກໍເຮົາ save ມັນກໍຈະເດ້ງຂຶ້ນມາໃຫ້ເຮົາ save. ຈັດບ່ອນຈັດເກັບ ແລ້ວກໍເລືອກບ່ອນຈັດເກັບ ແລ້ວກໍ save ເຂົ້າໄປ ບັນທຶກເຂົ້າໄປ ເອົາໄວ້ແກ້ໄຂໃນຄັ້ງໜ້າ. ແລ້ວຕໍ່ໄປກໍແມ່ນ open close ກໍເປີດປິດ. ອັນນີ້ recent ນີ້ກໍເປັນພວກເອກະສານທີ່ເຮົາໃຊ້ຜ່ານມາ ໃນໄລຍະຜ່ານມານີ້ບໍ່ໄດ້ເປີດຈັກເທື່ອ ກໍເລີຍບໍ່ມີຫຍັງເນາະ. new ກໍເປັນພວກສ້າງເອກະສານໃໝ່ຂຶ້ນມາ. ອັນນີ້ຈະສ້າງ workbook blank ຊື່ໆ ກໍເອົາຕົວນີ້ ແລ້ວກໍ create. ພວກນີ້ກໍຕ້ອງໄດ້ເຊື່ອມອິນເຕີເນັດຈຶ່ງຈະເປີດຂຶ້ນໄດ້ເນາະ, ພວກ draft ມັນພວກນີ້ template ມັນເປັນແມ່ແບບມັນນີ້. print ກໍເປັນຄຳສັ່ງ print. save send ນີ້ກໍບັນທຶກ ແລ້ວກໍສົ່ງໄປ ຕົວຢ່າງວ່າລິງໃນໄປ save ໄປຫາອີເມວ ສົ່ງອີເມວ ສົ່ງແຟັກຕ່າງໆເນາະ. help ກໍເປັນການຊ່ວຍເຫຼືອ ການຊ່ວຍເຫຼືອຂອງ Microsoft Office ຂອງບໍລິສັດ ຂອງບໍລິສັດເຂົາພຸ້ນແຫຼະເນາະ ຕົວນີ້. ຕໍ່ມາກໍ option ກໍເປັນພວກການຕັ້ງຄ່າຕ່າງໆເນາະ ວ່າ option ນີ້. ແລ້ວກໍຕໍ່ມາກໍ exit ນີ້ກໍເປັນເທົ່າກັບເຄື່ອງໝາຍປິດນີ້ແຫຼະ ເຄື່ອງໝາຍຄູນນີ້ແຫຼະ ປິດ exit ອອກ. ຕໍ່ມາແຖບ home ແຖບ home ກໍຈະມີຫຼັກໆຢູ່ນີ້ມີ paste ກັບປຸ່ມວ່າງ ສ່ຳກັບຕົວນີ້ນະ paste. ເອົາ ເວລາເຮົາກັອບ ຕົວຢ່າງກັອບຕົວນີ້ copy ແລ້ວມາວາງ ຕົວຢ່າງ paste ພວກນີ້ຄືກັນ paste ຕົວນີ້ cut ຕັດ copy copy ກໍຄືລອກແບບ cut ນີ້ມັນຕັດເອົາໄປເນາະ, ຄັນເຮົາ cut ແລ້ວມັນຈະບໍ່ເຫຼືອຕົວເກົ່າ ມັນຈະໄປໄວ້ບ່ອນໃໝ່ເລີຍ. copy ນີ້ມັນຈະ ຕົວເກົ່າກໍຈົ່ງໄວ້ ຕົວໃໝ່ກໍມີ ຕົວໃໝ່ເຮົາວາງກໍໄດ້ ສຳລັບ cut ກັບ copy. ມາເບິ່ງບາດນີ້ ອັນນີ້ ຕໍ່ມານີ້ກໍເປັນ font ຄືກັບ Word ເນາະ, ເຮົາຈະປ່ຽນ font ແມ່ນຫຍັງກໍເລືອກເອົາ. ອັນນີ້ຂະໜາດ font ໃຫ້ມັນໃຫຍ່ໃຫ້ມັນນ້ອຍ ເລືອກເອົາ. ຕົວນີ້ກະເພີ່ມຟອນ ເພີ່ມຂະໜາດຟອນ ອັນນີ້ໃຫ້ນ້ອຍລົງ ອັນນີ້ໃຫຍ່ຂຶ້ນ A ໃຫຍ່ A ນ້ອຍນີ້ ອັນນີ້ຄລິກໆໆເຂົ້າໄປ ເຂົາໃຫຍ່ໆໆໆຂຶ້ນມາ ອັນນີ້ກໍຈະນ້ອຍລົງ ນ້ອຍລົງ. ຕໍ່ມາກັບ B ນີ້ກໍຕົວເຂັ້ມ ຈາງ ຕົວເຂັ້ມ ຕົວບໍ່ເຂັ້ມ ຕົວເໜຶ່ງ ຂີດກ້ອງ ບໍ່ຂີດ ເຮົາກໍກັບມາຄລິກມັນຄືເກົ່າ ບໍ່ໃຫ້ມັນທາສີໃສ່ແບບນີ້ ແບບນີ້ແລ້ວມັນຖືວ່າມັນເລືອກຕົວນັ້ນນະ. ອັນນີ້ກໍເປັນຕົວເຂັ້ມ ແລ້ວບັດນີ້ມາຕົວນີ້ ເປັນການຈັດຕາຕະລາງ ຈັດຕາຕະລາງເນາະ. ການຈັດຕາຕະລາງກໍຄື ຖ້າເລືອກໃສ່ໄປແລ້ວມັນຈະເປັນຕາຕະລາງຍາວແບບນີ້. ອັນນີ້ກໍຈະເປັນທາສີ ຈະເອົາສີຫຍັງທາ. ຕົວນີ້ກໍຈະເປັນສີຂອງຕົວໜັງສື ຂອງຕົວເລກພວກນີ້ ຕົວເລກຕົວໜັງສືທີ່ເຮົາພິມ. ຕົວນີ້ກໍຈະເປັນຈັດຄືກັບ Word ເນາະ ເອົາໄວ້ເທິງ ເຄິ່ງກາງ ລຸ່ມ ໃສ່ເຄິ່ງກາງ ເຄິ່ງກາງ ສ່ວນເບື້ອງນີ້ ແລ້ວກໍສ່ວນເບື້ອງຂວາ ສ່ວນເບື້ອງຊ້າຍ ເຄິ່ງກາງ ອັນນີ້ເທິງລຸ່ມ. ແລ້ວບາດນີ້ຕົວນີ້ເປັນທິດຂອງຕົວໜັງສື ຕົວເລກ ຈະໃຫ້ມັນປ່ຽນທິດໄປທາງໃດ. ປົກກະຕິດຽວນີ້ມັນໄປທາງນີ້ເນາະ. ຖ້າຕົວຢ່າງວ່າເຮົາຢາກໃຫ້ມັນເປັນຕົວທາງຕັ້ງ ເຮົາກໍ ນີ້ ເຮົາເລືອກຕົວນີ້ ມັນກໍຈະຕັ້ງໃຫ້ເລີຍ ເປັນລວງຕັ້ງໃຫ້. ເບິ່ງຕາມຕົວນີ້ ອັນນີ້ເຮົາຈະເອົາຈັກອົງສາ ເຮົາກໍໝູນເອົາ. ຕົວຢ່າງໃຫ້ກັບເນາະ ໃຫ້ມັນກັບທິດ ກັບທິດ ເອົາມາໄວ້ນີ້ 0 ອົງສາ ນີ້ມັນກໍຈະກັບມາເປັນແນວນີ້ຄືເກົ່າ. ສຳລັບຕົວນີ້ ບາດນີ້ Word Wrap Text ນີ້ ຕົວຢ່າງວ່າຕົວໜັງສືຫຼາຍໆໂຕແບບນີ້ ມັນກາຍໄປຄູລຳໃໝ່ ໄປຖັນໃໝ່ແນວນີ້. ຖ້າບໍ່ໃສ່ Wrap ແລ້ວມັນຈະກາຍໄປພຸ້ນ ຖ້າໃສ່ Wrap ແລ້ວມັນຈະບໍ່ໃຫ້ກາຍ ມັນຈະຢູ່ໃນຖັນໃດຖັນນັ້ນ. ຖ້າມັນຍາວໄປ ມັນກໍຈະລົງແຖວໄປຕິກໆ ຄຳວ່າ Wrap ນີ້. ແລ້ວບາດນີ້ Merge ຄຳວ່າ Merge ຈະ Merge ສອງຄູລຳ ສາມຄູລຳໄວ້ພ້ອມກັນນີ້ເປັນ Merge and Center ນີ້ ຈະ Merge ຈະເຊື່ອມເຂົ້າກັນ ຄວາມໝາຍກໍຄືເຊື່ອມ ພາສາລາວ ຖ້າຈະເວົ້າອີກຢ່າງໜຶ່ງ ກໍຄືເຊື່ອມເຂົ້າກັນ Merge ເຂົ້າກັນ ເຊື່ອມເຂົ້າກັນ ໃຫ້ມັນເປັນອັນໜຶ່ງອັນດຽວ ສາມຕາຕະລາງ ສາມຖັນນີ້ ເອົາມາລວມເຂົ້າກັນ Merge. ແລ້ວບາດນີ້ຄຳວ່າຕໍ່ມານີ້ General ນີ້ ຄຳວ່າ General ນີ້ແມ່ນທົ່ວໄປເນາະ ຮູບແບບຂອງເອກະສານ ຂອງຕົວເລກ ຂອງຂໍ້ມູນເຮົານີ້ນະ ຈະຈັດຢູ່ໃນປະເພດໃດ? ຈັດໃນ General ກໍເປັນຕົວເລກທົ່ວໄປ ເປັນ Number ມີຈຸດແນວນີ້ ເຮົາກໍເລືອກ ກໍຈະເຫັນຂຶ້ນມາແບບນີ້ ເປັນເງິນ ເປັນສະກຸນ Currency ກໍຈະເຫັນຂຶ້ນມາແບບນີ້. ເປັນ Long Date ເປັນ Short Date ເປັນວັນທີ ເວລາເຮົາຄລິກເຂົ້າໄປ ມັນກໍຈະເປັນແບບນີ້ຂຶ້ນມາ. ນີ້ ອັນນີ້ມັນເປັນຕົວເລືອກ ບາງທີເຮົາພິມຕົວເລກ ມັນມັກຂຶ້ນມາເປັນວັນເດືອນປີເລີຍກໍມີ ເຮົາກໍຕ້ອງໄປແກ້ຢູ່ນີ້. ເຮົາຢາກເປັນຕົວເລກທຳມະດາກໍເອົາ ເຮົາກໍເອົາເຄື່ອງໝາຍ General ນີ້. ພວກນີ້ກໍເປັນພວກສະກຸນເງິນຕ່າງໆ ເຮົາຢາກໃສ່ ຕົວຢ່າງ ຖ້າແມ່ນການຄິດໄລ່ບັນຊີ ຄິດໄລ່ເງິນ ຄິດໄລ່ຄຳ ເຮົາກໍໃສ່ເປີເຊັນ ອັນນີ້ຈຸດ ອັນນີ້ເພີ່ມຫຼັງຈຸດ ຕັດຫຼັງຈຸດ ສອງອັນນີ້. ຕົວນີ້ເພີ່ມ ນີ້ ເຮົາຄລິກເທື່ອໃດ ມັນກໍຈະເພີ່ມໃຫ້ເທື່ອ ໂຕໜຶ່ງ ໂຕໜຶ່ງ ຫຼັງຈຸດ. ອັນນີ້ຕັດອອກ ຕັດອອກ ອັນນີ້ເພີ່ມໃສ່ ເພີ່ມໃສ່ ເພີ່ມໃສ່ ຫຼັງຈຸດຈັກໂຕ ອັນນີ້ຫຼັງຈຸດຈັກໂຕ ລົບອອກ ກົງກັນຂ້າມກັນ ສອງອັນນີ້. ຕໍ່ມາບາດນີ້ ມາເບິ່ງຕົວນີ້ບາດນີ້ Format ອັນນີ້ພວກໝາຍສັນຍະລັກ ສີສັນຕ່າງໆຂອງຕົວເລກ ຂອງຂໍ້ມູນຕ່າງໆ. ອັນນີ້ລາຍລະອຽດມື້ໜ້າຄ່ອຍມາແນະນຳເນາະ. ອັນນີ້ເປັນ ຈະໄດ້ແນະນຳແບບຄ່າວໆໄປຊື່ໆ ເປັນແບບຫຍໍ້ໆ. ແລ້ວບາດນີ້ຕົວນີ້ Insert Insert ນີ້ແມ່ນເພີ່ມແຖວ ເພີ່ມຖັນຕ່າງໆ. ຖ້າເຮົາຄລິກລວງໃດ ເຮົາຄລິກຫົວແຖວນະ ຖ້າ Insert ແລ້ວມັນຈະເພີ່ມຫົວຖັນມານີ້ ມັນກໍຈະເພີ່ມຖັນໃຫ້. ກໍລະນີແນວນີ້ ເອົາຄລິກໃສ່ນີ້ ຄລິກໃສ່ຫົວແຖວນີ້ ເອົາ insert ເຂົ້າໄປ ມັນກໍຈະເພີ່ມແຖວໃຫ້ເຮົາມາຫຼາຍໆແນວນີ້ ຕາມຄວາມຕ້ອງການຂອງເຮົາ. ຕົວນີ້ insert delete ບາດນີ້ delete ຂອງເຮົາລົບ ຕົວຢ່າງວ່າຈະລົບທ່ານນີ້ຖິ້ມ ຄລິກທ່ານເຂົ້າໄປ delete ໄປເລີຍ. ສ່ຳກັບຄລິກຂວາໃສ່ນີ້ ແລ້ວກໍ delete ຕົວນີ້ນີ້ແຫຼະ. Insert ກໍຄືກັນ ສ່ຳກັບຕົວນີ້ insert ຄລິກຂວາແລ້ວກໍ insert. Format ນີ້ເປັນຮູບແບບຂອງມັນ ມັນນະແນະນຳຕື່ມ. ສ່ວນວ່າຕົວນີ້ ເອົາເປັນ general ກ່ອນ. ຕົວນີ້ ບາດນີ້ ຕົວນີ້ສຳຄັນ ຕົວນີ້ສຳຄັນ ພວກສູດ auto sum ພວກນີ້ sum ກໍຄືລວມ ລວມທັງໝົດ ລວມທັງໝົດ. ເຮົາຈະລວມບ່ອນໃດແດ່ ເຮົາກໍທາສີເອົາ ມັນກໍຈະລວມໃຫ້ໄປຮອດບ່ອນຫັ້ນ. ຕົວຢ່າງວ່າ auto sum sum ເຮົາຈະ sum ບ່ອນໃດ ເຮົາຈະ sum ແຕ່ບ່ອນໃດຮອດບ່ອນໃດ ເຮົາຄລິກເຂົ້າໄປປຶບ ມັນຈະທາສີເຮົາ. ເຮົາຈະໃຫ້ມັນລວມໄປຮອດໃສ ເຮົາຈະໃຫ້ມັນລວມໝົດນີ້ ເຮົາກໍທາແນວນີ້ ໝາຍຄວາມມັນຈະລວມທັງໝົດໃນຂອບເຂດທີ່ມັນ ຫຍັບໆໆໆ ລວມ ຖ້າກວມເອົານີ້ ນີ້ ຮອດ 193 ກໍ sum ທັງໝົດ. ຖ້າເຮົາ sum ເອົາແຕ່ແຖວນີ້ ເຮົາກໍເລືອກເອົາແຕ່ແຖວນີ້ sum ແຖວນີ້ມັນຖືກເທົ່າໃດ 56 ເຮົາກົດ enter ແລ້ວມັນຈະອອກມາ. ອັນນີ້ແມ່ນ sum ຫຼືວ່າບວກ. ບາດນີ້ average average ແມ່ນສະເລ່ຍ. ຕົວຢ່າງວ່າເຮົາຈະສະເລ່ຍພວກນີ້ເປັນຄະແນນບໍ ຫຼືວ່າເປັນເງິນ ຫຼືວ່າເປັນມາຫຍັງກໍແລ້ວແຕ່ ຖ້າເຮົາຢາກສະເລ່ຍກໍຄລິກເຂົ້າໄປນີ້ ຄລິກເຂົ້າໄປນີ້ ແລ້ວກໍເຂົ້າໄປສະເລ່ຍ average ມັນຈະຖາມວ່າໃຫ້ເຮົາສະເລ່ຍຕັ້ງແຕ່ໃສຮອດໃສຮອດນີ້ ເຮົາກໍເລືອກເອົາຢູ່ນີ້ ແລ້ວກໍກົດ enter ນີ້ມັນຈະສະເລ່ຍໃຫ້ເຮົາຖືກຢູ່ຫ້າຈຸດປາຍ 5.090909 ມັນເປັນເລກເສດ ມັນບໍ່ແມ່ນເລກຖ້ວນ ມັນເປັນເລກທົດສະນິຍົມ. ເຮົາຢາກລົບຈຸດມັນອອກ ມັນກໍລົບໄປ 5.09 ຕົວຢ່າງ. ອັນນີ້ເປັນຄະແນນສະເລ່ຍ ເປັນສະເລ່ຍ. Count number count number ເຮົາຈະນັບແຕ່ໃສຮອດໃສ ເຮົາຈະນັບແຕ່ນີ້ລົງມານີ້ count ກໍຄືນັບ enter ນີ້ ມັນຈະມີ 11 ຈຸດ ໃນຫຼັງຈຸດເຮົາຕັດອອກກ່ອນ ນັບ ນັບທັງໝົດນີ້ວ່າມັນມີຈັກໂຕທີ່ເຮົາ ຂໍ້ມູນທີ່ເຮົາພິມນີ້ ນີ້ 33 ມັນວ່າມີ 33 ເບິ່ງ ອັນນີ້ 11 11 11 ບວກເຂົ້າກັນກໍເປັນ 33 ແທ້ເນາະ ຖືວ່າຖືກຕ້ອງ. Max max ແມ່ນຊອກຫາຄ່າໃຫຍ່ສຸດ min ນີ້ແມ່ນຊອກຫາຄ່ານ້ອຍສຸດຂອງຈຳນວນຂໍ້ມູນເຮົາຫັ້ນ ຈະບໍ່ເວົ້າຫຼາຍປານໃດ. ອັນນີ້ເປັນ more function ເປັນສູດເພີ່ມເຕີມ ອັນນີ້ຈະຫຼາຍເຂົ້າໄປຕື່ມ. ມື້ໜ້າຄ່ອຍມາແນະນຳຕື່ມ. ອັນນີ້ຈະເວົ້າແບບຫຍໍ້ໆ ພື້ນຖານມັນ. ເຊິ່ງຢູ່ໃນ Excel ຫັ້ນນີ້ ມັນຈະສະດວກໃນການບວກກັນ, ລົບກັນ, ຄູນກັນ, ຫານ ມັນເຮັດໄດ້ໝົດທຸກຢ່າງເນາະ. ຕົວຢ່າງວ່າເຮົາຢາກເອົາແຕ່ຫ້ອງນີ້ກັບຫ້ອງນີ້ບວກກັນກໍໄດ້ເນາະ. ຕົວຢ່າງວ່າເທົ່າກັບ ເຮົາຈະພິມຄຳວ່າເທົ່າກັບຢູ່ຫ້ອງນີ້ ເຮົາຈະໃຫ້ມັນຫ້ອງໃດບວກກັນໄດ້ ເຮົາກໍຄລິກເອົາເທົ່າກັບ ແລ້ວກໍຫ້ອງນີ້ ບວກໃສ່ຫ້ອງນີ້ ເຮົາກໍກົດ enter ນີ້ 13 8 ບວກ 5 ເທົ່າ 13 ແມ່ນບໍ່? ໃນຫ້ອງນີ້ບວກຫ້ອງນີ້ ອັນນີ້ເປັນເລກບວກ. ຖ້າເຮົາຈະລົບກໍໄດ້ ຕົວຢ່າງເຮົາກໍພິມເທົ່າກັບກ່ອນ ກ່ອນອື່ນໝົດເຮົາຕ້ອງພິມເທົ່າກັບ. ຕົວຢ່າງວ່າເອົາຫ້ອງນີ້ລົບຫ້ອງນີ້ 9 ລົບ 5 ຕົວຢ່າງເບິ່ງມັນອອກເທົ່າໃດ enter ເທົ່າກັບ 4 9 ລົບ 5 ຫ້ອງນີ້ ຫ້ອງນີ້ ລົບຫ້ອງນີ້. ສູດເຮົາສ້າງແນວນີ້ແລ້ວ ຖ້າເຮົາປ່ຽນຕົວເລກ ມັນກໍຈະປ່ຽນຂຶ້ນໄປນຳ. ຕົວຢ່າງວ່ານີ້ ຕົວນີ້ມັນແມ່ນ 13 ເຮົາໄປປ່ຽນຕົວເລກນີ້ ຖ້າເປັນຕົວເລກ 9 ປຶບ ມັນຈະເພີ່ມຂຶ້ນ 14. ຕົວນີ້ ເອົາຕົວນ້ອຍ ເອົາຕົວນີ້ໃຫຍ່ຂຶ້ນ ມັນກໍຈະຫຼຸດລົງ. ຕົວຢ່າງຈາກ 5 ເຮົາປ່ຽນມາເປັນ 7 ນີ້ມັນກໍຈະຫຼຸດລົງເປັນ 2 9 ລົບ 7 ເຫຼືອ 2 ເປັນເລກລົບ. ເລກຄູນກໍໄດ້ເທົ່າກັບ ກໍຄືຄ້າຍຄືກັນ ປະຕິບັດຄ້າຍຄືກັນ ເທົ່າກັບ ແລ້ວກໍເລືອກເອົາຫ້ອງທີ່ເຮົາຕ້ອງການຄູນຫັ້ນ ແລ້ວກໍຄູນ ກົດເຄື່ອງໝາຍຄູນ ກໍຄູນເຂົ້າໄປ ນີ້ ເຄື່ອງໝາຍຕົວນີ້ແຫຼະຄູນ ເອັນເຕີ 95 4.5 ແມ່ນແລ້ວ. ບວກລົບຄູນຫານມາຫຍັງໄດ້ໝົດເນາະ ຢູ່ໃນເອັກເຊວ ສະບາຍເນາະ. ອັນນີ້ມັນພື້ນຖານຢູ່ໃນໂຮມ ບາດນີ້ຢູ່ໃນແຖບອິນເສີດ ບາດນີ້ອິນເສີດກໍຄ້າຍຄືກັບເວີດ ຖ້າຜູ້ໃດມີຄວາມຮູ້ທາງດ້ານເວີດ ມານີ້ກໍຈະສະບາຍແດ່ໜ້ອຍໜຶ່ງ. ອິນເສີດພິກເຈີກໍເພີ່ມຮູບ ຮູບພາບ. ຄລິບອາດກໍແມ່ນໃສ່ຄລິບອາດຄືກັບຢູ່ໃນເວີດ. ຕົວນີ້ເປັນຊິ້ນສຳເລັດຮູບທີ່ເຂົາຈັດມາຢູ່ໃນເວີດແລ້ວເນາະ ທີ່ເຂົາສະໜອງໃຫ້ຢູ່ໃນເວີດແລ້ວ ເປັນຮູບຄົນຕຸຍຕີກອບ ຫຼືວ່າຫຍັງ ອິນເສີດເຂົ້າໄປຄືກັບຢູ່ໃນເວີດເລີຍເນາະ ເປັນຕະກຸນດຽວກັນເດ້. ແລ້ວບາດນີ້ອິນເສີດເຊບພວກນີ້ກໍເປັນໃສ່ຮູບພວກນີ້ ຮູບຕາຕະລາງ ຮູບສີ່ແຈ ຮູບສາມແຈ ຮູບດາວ ຮູບແມ່ນຫຍັງນີ້ ຄືກັບເວີດ. ສະມາດອາດກໍຄືກັນ ເປັນອັນນ່າ ລະບົບການຕາຕະລາງ ຈະສ້າງລະບົບການຈັດຕັ້ງ ສ້າງມາຫຍັງ ເປັນລະບົບວົງມົນ ເປັນໂປຣເຊສ ເປັນລິສ ເປັນຫຍັງກໍໄດ້ໝົດ ເລືອກເອົາຕາມນີ້. ມັນມີສີ່ຊັ້ນ ມັນຈະມີສີ່ຊັ້ນຈະງາມ. ສະກຣີນຊັອດນີ້ກໍເປັນແຄັບໜ້າຈໍທັງໝົດ ຖ້າເຮົາຄລິກອັນນີ້ມັນຈະສະກຣີນຊັອດໃຫ້ເຮົາ. ໂຄລັມນີ້ຈະເປັນ ອັນນີ້ເປັນພວກຊາດ ເຮົາຈະໃຫ້ມັນສ້າງເປັນຕາຕະລາງ ຕົວນີ້ກໍເປັນກຣາຟ ກຣາຟິກ ເປັນຊາດແບບນີ້ ເຮົາກໍເລືອກເອົາ ນີ້ ມັນກໍຈະເປັນແບບນີ້ໃຫ້ເຮົາ. ຊາດພວກນີ້ ເຮົາເລືອກເອົາ ຄືຢູ່ໃນເວີດ ເອົາແບບເສັ້ນ ເອົາແບບກ້ອນແບບນີ້ ເອົາເປັນແບບບາ ແບບນີ້ ເລືອກເອົາເນາະ ມີທາງເລືອກໃຫ້ຫຼາຍໆ ນີ້ ເປັນນີ້ຫຼາຍໆ ເອກະລາຍ ອັນນີ້ເປັນເສັ້ນຂໍ້ມູນ. ເຮົາຕ້ອງທາສີຂໍ້ມູນກ່ອນ ຖ້າເຮົາຢາກໄດ້ຕາຕະລາງແບບນັ້ນ. ແລ້ວເຮົານອກຈາກທາສີແລ້ວ ເຮົາຢາກເພີ່ມຂໍ້ມູນເຂົ້າໄປ ເຮົາກໍຍັງເພີ່ມໄດ້. ນີ້ ເວົ້າແບບຫຍໍ້ໆ. ແລ້ວບາດນີ້ມາໃນນີ້ ໄຮເປີລິງ ກໍຄືກັບຢູ່ເວີດ ຈະລິງເອົາເອກະສານຢູ່ໃນນີ້ ຫຼືວ່າຈະລິງເອົາເອກະສານອື່ນມາໃສ່ ເຮົາກໍຈະລິງໄດ້. ເວລາເຮົາກົດໄປຮອດຫັ້ນ ມັນກໍຈະລິງເອກະສານໂຕທີ່ເຮົາແປະລິງໃສ່ຫັ້ນ ເປີດຂຶ້ນມາເນາະ. ເທັກສະບັອກ ບາດນີ້ເທັກສະບັອກກໍເປັນເພີ່ມ ບລັອກຕົວໜັງສື ຈະພິມມາຫຍັງເຂົ້າໄປ ຖ້າເຮົາຄລິກເຂົ້າໄປ ນີ້ ອັນນີ້ເປັນເທັກສະບັອກ ກັບແລ້ວເນາະ. ເທັກສະບັອກ ຢູ່ໃນແຖບອິນເສີດ ເມື່ອກີ້ຍັງບໍ່ແລ້ວ ແຖບອິນເສີດ. ເຮດເດີ ຟຸດເຕີ ກໍເປັນສ່ວນຫົວສ່ວນຫາງຂອງເອກະສານ. ເວີດອາດ ກໍເປັນຕົວໜັງສືຊິ້ນ ຕົວໜັງສືລວດລາຍ. ຊິກເນເຈີລາຍ ນີ້ກໍເປັນການໃສ່ລາຍເຊັນເນາະ. ຕົວນີ້ເປັນເຄື່ອງໝາຍຄະນິດສາດ ຄືທີ່ເຫັນນີ້ແຫຼະ ເປັນເຄື່ອງໝາຍທາງຄະນິດສາດ. ຕົວນີ້ກໍຊິມໂບ ນີ້ກໍເປັນເຄື່ອງໝາຍຕ່າງໆ ເປັນພວກດອກຈອກດອກຈັນ ພວກນີ້ເນາະ ຊິມໂບນີ້. ບາດນີ້ຖືວ່າໝົດແຖບອິນເສີດ. ຕໍ່ມາເພຈເລເອົານີ້ ເພຈເລເອົາກໍຄືກັບເວີດ. ຕົວນີ້ກໍຈັດແຖວຈັດທັນ ອັນນີ້ກໍຈັດຂອບມັນ ປັບຂອບ ຂອບໃຫຍ່ຂອບນ້ອຍຂອງເອກະສານນັ້ນ. ໂດຍມາດຕະຖານເຂົາຈະໃຫ້ມາສ່ຳນີ້ ເຮົາຢາກເອົາແຄບກວ່ານີ້ ເຮົາກໍປັບລົງຕື່ມ ແລ້ວກວ້າງກວ່ານີ້ ເຮົາກໍເພີ່ມຂຶ້ນໄປຕື່ມ. ເລືອກໄດ້ ກໍເລືອກໄດ້. ຕົວນີ້ກໍຕົວໜັງສືລົງ ໂພເທດກໍລົງຕັ້ງ ແລນສະເກບກໍລົງນອນ. ໄຊນີ້ກໍຂະໜາດຈະ A4 ຂະໜາດຈະ A3 ຂະໜາດຈັກນິ້ວຄູນຈັກນິ້ວ ມັນຈະບອກໃຫ້ນີ້ A2 ພວກສົ່ງຈົດໝາຍ ພວກເອັນເວລົບຕ່າງໆ ກໍຈະເລືອກເອົາຢູ່ນີ້ເນາະ ຂະໜາດຂອງມັນ. ພວກນີ້ກໍຈະເປັນປຣິນເອເຣຍ ເປັນສັ່ງປຣິນບ່ອນໃດບ່ອນໜຶ່ງ. ອັນນີ້ເບຣກ ແຍກຕາຕະລາງນີ້. ຕໍ່ມາຟໍມູລາກໍເປັນພວກສູດ ສັງລວມບັນດາສູດຕ່າງໆ ສູດທາງດ້ານ ອັນນີ້ກໍພວກອໍໂຕ້ຊຳພວກນັ້ນເນາະ. ອັນນີ້ກໍເປັນພວກການເງິນ ພວກອິຟ ພວກເງື່ອນໄຂຕ່າງໆເນາະ. ນີ້ເປັນເວລາ ເປັນຫຍັງ ອ່ານເບິ່ງຕາມນັ້ນເນາະ. ເດດນີ້ຈະເປັນ ດາຕ້ານີ້ຈະເປັນ ໂທດນະ Data ນີ້ຈະເປັນພວກຂໍ້ມູນຕ່າງໆ Filter Filter ເອົາ ຄຳວ່າ Filter ນີ້ຈະ ຕົວຢ່າງວ່າເຮົາຈະ Filter ເອົາຕົວໃດ Filter ແຕ່ນ້ອຍຫາໃຫຍ່ ແຕ່ໃຫຍ່ຫານ້ອຍ ເຮົາເລືອກເອົາ. ຕົວຢ່າງວ່າຢາກ Filter ຢາກ Sort Sort ຖ້າເຮົາໃສ່ Filter ແລ້ວມັນຈະເຫັນເຄື່ອງໝາຍແບບນີ້ ເຮົາຈະ Sort ຫຼືວ່າລຽງລຳດັບຫັ້ນນະ Sort ນະ Sort ແຕ່ນ້ອຍຫາໃຫຍ່ Sort ແຕ່ໃຫຍ່ຫານ້ອຍ ເຮົາກໍເລືອກເອົາ. ອັນນີ້ Largest to smallest ໃຫຍ່ຫານ້ອຍນະ ແຖວນີ້ Sort ແຖວນີ້ມັນຈະຊີ້ໃຫ້ເບິ່ງແຖວນີ້ ມັນຈະ Sort ຕັ້ງແຕ່ໃຫຍ່ຫານ້ອຍ 98777765 ລົງ. ບັດນີ້ເຮົາມາ Sort ແຖວນີ້ເບິ່ງ ແຕ່ນ້ອຍຫາໃຫຍ່. ບັດນີ້ຕົວຢ່າງ Smallest to largest ນີ້ ມັນກໍຈະ Sort ໃຫ້ເຮົາ 3 ຈະຢູ່ທາງເທິງ 4 5 6 7 8 9 ໄປຕາມລຳດັບ ມັນຈະ Sort ໃຫ້ເຮົາ. ຖ້າເຮົາບໍ່ Sort ກໍກັບໄປກ່ອນ. ອັນນີ້ເປັນ Filter ອັນນີ້ບັດນີ້ ຕໍ່ມາບັດນີ້ Remove duplicates ຕົວນີ້ຈະລຶບໂຕທີ່ຄືກັນ. ຖ້າໂຕໃດຂໍ້ມູນມັນຊ້ຳກັນແລ້ວມັນຈະລຶບໃຫ້. ເບິ່ງເດີ ສົມມຸດຄລິກເຂົ້າໄປຢູ່ນີ້ເນາະ Remove duplicate ປຶບ ທັງສາມແຖວບໍ່ ຫຼືວ່າເຮົາຈະເອົາແຕ່ຄໍລັມດຽວ ຄໍລັມ 4 ເຮົາກໍ ມີຫົກໂຕທີ່ຄືກັນ ມັນຕັດອອກອັດຕະໂນມັດ. ສ່ວນຕົວນີ້ ມື້ໜ້າຄ່ອຍມາເວົ້າເນາະ ຄ່ອຍມາເວົ້າຕໍ່. ມາຕົວນີ້ Review ຕົວນີ້ກໍບໍ່ຄ່ອຍນຳໃຊ້ປານໃດຫຼອກ. View ຕົວນີ້ແມ່ນມຸມມອງ ເບິ່ງ ເຮົາຈະເບິ່ງແບບໃດນີ້ ເຮົາເລືອກແບບໃດ ແບບນີ້ ແບບນີ້ ເລືອກເອົາ. ປົກກະຕິເຮົາກໍໃຊ້ແບບນີ້ເນາະ. ອັນນີ້ Zoom ໃຫ້ມັນໃຫຍ່ມັນນ້ອຍ ຕາມໃຈ. ອັນນີ້ເປີດໃໝ່ ອັນນີ້ Fresh Fresh Paint Fresh Paint ນີ້ ເຮົາຈະເຮັດໃຫ້ມັນນິ່ງຫົວຂໍ້ມັນບໍ່ ຕົວຢ່າງວ່າຕົວນີ້ ໃຫ້ມັນນິ່ງໆ ເວລາເຮົາເລື່ອນເມົາໄປ ມັນກໍຈະຢູ່ນິ່ງໆໃຫ້ເຮົາ. ຕົວຢ່າງວ່າໃຫ້ມັນ Fresh ກວ່ານີ້ ຕົວຢ່າງນີ້ ເວລາເຮົາກິ້ງເມົາແລ້ວ ຕົວນີ້ກໍຈະຄ້າງ ແບບໃຫ້ມັນກະດ້າງຕົວນີ້ ນີ້ ເວລາເລື່ອນໄປທາງນີ້ກໍໄດ້ ກໍຫາຍໄປລະລະ ແຕ່ຕົວນີ້ຍັງຄ້າງໄວ້ຄືເກົ່າ. ອັນນີ້ມັນເຮົາ Fresh ເຮົາເລືອກເອົາ ກັບ Unfreeze ນີ້ ເຮົາເລື່ອນມັນກໍຈະຫາຍໄປ ເຮົາເລື່ອນລົງມັນກໍຫາຍໄປ. ອັນນີ້ແມ່ນການນຳໃຊ້ Excel ພື້ນຖານເນາະ ໃນການໃຊ້ Microsoft Excel ພື້ນຖານ. ມີແມ່ນຫຍັງເພີ່ມເຕີມກະ ເປັນຈັ່ງໃດກໍຢ່າລືມກົດໄລກົດແຊ ຖ້າວ່າຄລິບນີ້ມີປະໂຫຍດແກ່ທ່ານຜູ້ຊົມ ເພື່ອເປັນກຳລັງໃຈໃນການສ້າງຄລິບໃໝ່ຂຶ້ນມາອີກ ຫຼືວ່າທ່ານຜູ້ຊົມຢາກຈະໃຫ້ສ້າງຄລິບແບບໃດກໍຢ່າລືມຄອມເມັນ ຈະໄດ້ສ້າງຄລິບໃໝ່ຫັ້ນມາຝາກທ່ານຜູ້ຊົມໄປເລື້ອຍໆ. ມາຮອດນີ້ຖືວ່າຈົບການນຳສະເໜີ Microsoft Excel ພື້ນຖານ ແບບຄ່າວໆ ແບບສັ້ນໆ ຫຍໍ້ໆ ເນາະ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.